ມື້ນີ້ເຮົາກໍໄປພັກຜ່ອນຄືເກົ່າເນາະ, ກຳລັງເດີນທາງໄປສວນປ່າເຮົາເນາະ ມື້ນີ້ເນາະ. ບັນຍາກາດກໍໄດ້ຢູ່ເນາະ. ຮອດແລ້ວ ພໍດີບອກຫົວໜ້າ ຫຼື ອີ່ພໍ່ເນາະ ມາກຽມແຮ່ໃຫ້, ກຽມເອົາຂີ້ເຫຍື້ອອອກຈາກແຮ່ກັບໜຸ່ມບ່າວສາວທັງຫຼາຍເນາະ, ທີມງານເຮົາເອງ ກຳລັງອະນາໄມແຮ່ຢູ່ເນາະຕອນນີ້. ອັນນັ້ນກະອ້າຍເຮົາເອງ ຫວ່ານລົງໄປແລ້ວຕອນນີ້ເນາະ. ມາລຸ້ນນຳກັນວ່າຊິໄດ້ຫຼືບໍ່ເນາະ. ເພິ່ນກໍວ່າເພິ່ນຜູ້ໜຶ່ງເນາະ ຊຽນຫວ່ານແຮ່ເກົ່າ ເພິ່ນວ່າ ຫວ່ານບໍ່ມີພາດ ເພິ່ນເວົ້າ. ອັນນີ້ກໍຜູ້ສາວເພິ່ນເນາະ, ທາງນັ້ນກໍບໍ່ສົນກັບໃຜ ນັ່ງຄົນດຽວເລີຍ. ອັນນີ້ກໍຫົວໜ້າເຮົາເນາະ ພໍ່ເຮົາ ເພິ່ນມາເບິ່ງໃຫ້ ຢ້ານເຮົາຫວ່ານແຮ່ບໍ່ເປັນ. ມາລຸ້ນນຳກັນເລີຍ ວ່າຊິໄດ້ຫຼືບໍ່ໄດ້ເນາະ. ເອົາຂຶ້ນມາແລ້ວ ໂອ້ໂຫ ພໍໄດ້ຢູ່ເນາະ ພໍໄດ້ຢູ່ສອງໂຕເນາະ ໄດ້ເລື່ອງຢູ່. ເກັບ ຫຼັງຈາກນັ້ນກໍເກັບເຂົ້າຄຸເນາະ ແລ້ວມາປີ້ງກັບທີມງານເຮົາເອງເນາະ. ບັນຍາກາດໂຄດດີເລີຍມື້ນີ້ ແດດອ່ອນໆ ກັບອາຫານຫຼັກປີ້ງປາເຮົາ. ຫຼັງຈາກນັ້ນກໍເປີດເພງເບົາໆ ຮ້ອງເພງ ເພິ່ນວ່າ ໜີເມຍມາຮ້ອງເພງກ່ອນ ເພິ່ນວ່າຈັກເພງສອງເພງ ຈຶ່ງຊິໄດ້ກັບໄປຫາເມຍ. ຈິບເບຍຊິວໆ ແບບໄວລຸ້ນເລີຍ. ບັນຍາກາດຢູ່ສວນເຮົາ ຢາກໃຫ້ທຸກຄົນມາລອງເນາະ. ຖືວ່າບັນຍາກາດດີຫຼາຍເນາະ. ເພິ່ນວ່າປີ້ງອີກກ່ອນ ວ່າໄປຫວ່ານແຮ່ມາປີ້ງປາກ່ອນ ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ ເພິ່ນວ່າເລີ່ມໄດ້ທີ່ແລ້ວ. ເອົາ ວິດີໂອກໍຈົບພຽງເທົ່ານີ້ເນາະ. ຂໍຂອບໃຈທຸກຄົນເດີທີ່ເຂົ້າມາຕິດຕາມ ທີ່ເຂົ້າມາເບິ່ງມາຊົມ. ຂອບໃຈຫຼາຍໆເດີ. ຝາກຜົນງານແດ່ ແລ້ວເຮັດຄລິບອີກຕໍ່ໄປ. ຂໍຂອບໃຈ.